ເຈົ້າ ສະບາຍດີ. ຂໍແຈ້ງຂ່າວຄວາມຄືບໜ້າໃນການລຳລຽງຂົນສົ່ງຜູ້ປະສົບໄພຍັງສີ່ຄົນທີ່ຕິດຢູ່ໃນຖ້ຳ. ດຽວນີ້ນີ້ ໃນເວລາປະມານ 14 ໂມງ 50 ນາທີ ຖືວ່າພວກເຮົາໄດ້ເລັ່ງສູບນ້ຳເນາະ, ສູບນ້ຳສຳເລັດ, ນ້ຳແຫ້ງຢູ່ໃນແລວທາງທີ່ວ່າເປັນບ່ອນອັດຕັນໃນການເຄື່ອນຍ້າຍຫັ້ນນະ, ຖືວ່ານ້ຳແຫ້ງແລ້ວ ແລ້ວກະທີມກູ້ໄພໄດ້ເຂົ້າໄປປະຖົມພະຍາບານ ເຊີດຊູເຂົາເຈົ້າແລ້ວ ແລ້ວມີຄວາມພ້ອມ ຈັ່ງຊັ້ນທີມກູ້ໄພກໍໄດ້ນຳພາເຂົາເຈົ້າຍ່າງອອກມາໄດ້ເລີຍເນາະ. ປັດຈຸບັນນີ້ອອກມາຮອດນອກຖ້ຳແລ້ວ, ອອກມາຮອດນອກຖ້ຳທັງໝົດສີ່ຄົນທີ່ຍັງຕິດຢູ່ໃນຖ້ຳຜ່ານມາຫັ້ນ. ແລ້ວລະກະທີມແພດສຸກເສີນທີ່ຢູ່ໜ້າຖ້ຳກຳລັງປະຖົມພະຍາບານ ແລະ ຈະຢູ່ອີກປະມານ 30 ນາທີ ກໍຈະໄດ້ເຄື່ອນຍ້າຍຈາກໜ້າຖ້ຳຫັ້ນ ລົງມາຫາບ່ອນລົດຮັບສົ່ງຄົນເຈັບ ພວກເຮົາສະແຕນບາຍໄວ້ຢູ່ນີ້ ແລ້ວກໍຈະນຳສົ່ງຄົນເຈັບຫັ້ນໄປສືບຕໍ່ປິ່ນປົວປະຖົມພະຍາບານຢູ່ໂຮງໝໍຂອງເມືອງລ່ອງແຈ້ງເຈົ້າ. ນອກຈາກສີ່ເປົ້າໝາຍເນາະ, ສີ່ເປົ້າໝາຍນີ້ແລ້ວຫັ້ນນະ, ກ່ຽວກັບສອງເປົ້າໝາຍທີ່ຍັງບໍ່ທັນພົບເຫັນຫັ້ນ, ອັນນີ້ທີມງານກໍຍັງນອນຢູ່ໃນແຜນການເຄື່ອນໄຫວຢູ່, ຍັງສືບຕໍ່ປະຕິບັດພາລະກິດໃນການຄົ້ນຫາຢູ່ເນາະ ຕາມແຜນຄືເກົ່າ.